ໃນມື້ນີ້ໄດ້ມາສາທະຍາຍມົນໃຫ້ແມ່ຕູ້ແລ ເນື່ອງຈາກແມ່ຕູ້ບໍ່ສະບາຍເນາະ, ທັງບໍ່ສະບາຍທາງກາຍ ແລະກໍບໍ່ສະບາຍທາງໃຈ. ອັນນີ້ກໍສຳຄັນ ໂດຍສະເພາະກໍຄືເຖິງແມ່ຕູ້ແລເນາະ. ເອົາມືລົງກໍໄດ້ແມ່ຕູ້ ຟັງຕາມສະບາຍເນາະ. ເຖິງວ່າແມ່ຕູ້ສຸຂະພາບບໍ່ດີເນາະ, ຮ່າງກາຍຈະບໍ່ດີ ແຕ່ວ່າຈິດໃຈແມ່ຕູ້ເຂັ້ມແຂງ ກໍຄືມີຄວາມກະຫາຍ ຢາກຈະເຮັດບຸນ ກໍຄືຢາກ ຄືແບບແມ່ຕູ້ໄດ້ປາລົບ ໄດ້ບອກວ່າ ແມ່ຕູ້ໄດ້ກ່າວວ່າ ຢາກຈະຕາຍຢູ່ວັດວິຫາລະທຳ ຢາກຈະຂຶ້ນສະຫວັນເນາະ ຢາກຈະຂຶ້ນສະຫວັນ. ອັນນີ້ກໍບໍ່ຕ້ອງຫ່ວງເລື່ອງການຂຶ້ນສະຫວັນ ໄດ້ໄປແນ່ນອນ ພຽງແຕ່ວ່າເຮົາທຳໃຈໃຫ້ສະບາຍ ໂດຍສະເພາະໃນວາລະຈິດຂອງເຮົາ ທຳໃຈສະບາຍໆ ບໍ່ຕ້ອງຄິດຫຍັງ ເພາະວ່າໃນວາລະຊີວິດຂອງເຮົາສຳຄັນທີ່ສຸດນະ ແມ່ຕູ້. ນອກຈາກກາຍເຮົານີ້ກໍບໍ່ສະບາຍ ເພາະວ່າໂລກໃນຮ່າງກາຍຂອງເຮົານີ້ມີແຕ່ໂລກທາງທະວານທາງຫົກ ບໍ່ວ່າຈະເປັນທາງຫູ ທາງຈະມູກ ລີ້ນ ກາຍ ໃຈນີ້ ມີແຕ່ໂລກເຂົ້າມາ. ຄືຢ່າງເຊັ່ນໃນອັງຄຸດຕະລະນິກາຍ ຕິກະນິບາດ ພະໄຕປິດົກເຫຼັ້ມທີ 20 ພະພຸດທະເຈົ້າໄດ້ກ່າວເຖິງເລື່ອງບຸກຄົນສາມຈຳພວກ ກໍຄືບຸກຄົນຕາບອດສາມຈຳພວກ. ໜຶ່ງ ບຸກຄົນທີໜຶ່ງນີ້ ບຸກຄົນຕາບອດ, ສອງ ບຸກຄົນຕາດຽວ, ສອງ ບຸກຄົນສອງຕາ. ໝາຍຄວາມວ່າແບບໃດ? ໜຶ່ງ ບຸກຄົນຕາບອດນີ້ ບາງຄົນນີ້ເກີດມານີ້ ມີຖານະຮັ່ງມີນະ ແມ່ຕູ້ແລ ແຕ່ວ່າບໍ່ໄດ້ສະສົມຄຸນງາມຄວາມດີ ບໍ່ເຮັດບຸນ ບໍ່ສ້າງກຸສົນ ທຳແຕ່ອະກຸສົນ ກໍຄືທຳແຕ່ບາບ ແລ້ວກໍຄົບມິດຊົ່ວ ກໍຄົບແຕ່ຄົນພານ. ຄົນພານ ເມື່ອເຮົາໄດ້ຄົບກັບຄົນພານແລ້ວ ຈະພາເຮັດແຕ່ສິ່ງທີ່ບໍ່ດີ. ຖ້າຜູ້ໃດເຮັດບຸນເຮັດກຸສົນບໍ່ສົນໃຈນະ ອິດສາຄົນອື່ນ ເມື່ອຄົນອື່ນທຳແຕ່ຄຸນງາມຄວາມດີ. ສອງ ບຸກຄົນຕາດຽວ ບຸກຄົນເຫຼົ່ານີ້ນະ ເກີດມາໃນຖານະຮັ່ງມີ ເຮັດບຸນໄປດ້ວຍ ເຮັດບາບໄປດ້ວຍ. ຄົນເຫຼົ່ານີ້ ບຸນກໍເຮັດຢູ່ ແຕ່ວ່າບາບກໍເຮັດ ກໍຄືມີການສໍ້ໂກງບ້າງ ຫາຊັບສົມບັດໃນສິ່ງທີ່ຜິດ ແຕ່ວ່າກໍຈິດອີກຢ່າງໜຶ່ງ ໃຈອີກຢ່າງໜຶ່ງ ກໍຢາກຈະເຮັດບຸນດ້ວຍ. ອັນນີ້ບຸກຄົນຕາດຽວ ເອີ້ນວ່າ. ບຸກຄົນທີສາມ ບຸກຄົນສອງຕາ ນີ້ບຸກຄົນເຫຼົ່ານີ້ສຳຄັນ ກໍຄືບຸກຄົນສອງຕານີ້ ເມື່ອເຂົາເກີດມາໃນຖານະພໍມີພໍກິນ ຖານະຮັ່ງມີ ເຂົາຈະສ້າງແຕ່ຄຸນງາມຄວາມດີ ທຳແຕ່ບຸນ ສ້າງກຸສົນ ຄົບແຕ່ກັນລະຍານະມິດທີ່ດີ ຄົບແຕ່ບັນດິດ ບັນດິດທີ່ສູງສຸດໃນພະສາສະໜາ ຄືພະພຸດທະເຈົ້າຂອງເຮົານະ ໄດ້ສັ່ງສອນຄຸນງາມຄວາມດີໃຫ້ແກ່ສັບພະສັດທັງຫຼາຍໃຫ້ພົ້ນຈາກທຸກ. ຢ່າງເຊັ່ນໃນສະໄໝພຸດທະການ ມີເລື່ອງພາມເຖົ້າສອງຄົນນະ ແມ່ຕູ້ ອັນນີ້ກໍມາຈາກອັງຄຸດຕະລະນິກາຍ ຕິກະນິບາດ ເຫຼັ້ມ 20 ຄືກັນ. ພາມເຖົ້ານະ ແມ່ຕູ້ແລ ມີອາຍຸ 120 ປີ ອາຍຸຫຼາຍ ໄປຫາພະພຸດທະເຈົ້າທີ່ວັດນີ້ ບອກວ່າ ໂອ້ຍ ຂ້າແຕ່ພະອົງຜູ້ຈະເລີນ ພວກຂ້າພະເຈົ້າໃນທັງສອງນີ້ມີອາຍຸຫຼາຍແລ້ວ ຜ່ານການນານມາໄວແລ້ວ ບັດນີ້ອາຍຸ 120 ປີ ຢາກຈະສ້າງຄຸນງາມຄວາມດີ ຢາກຈະທຳບຸນ ຄຳວ່າການທຳສະມາທິເລື່ອງນີ້ບໍ່ຮູ້ເລື່ອງເລີຍ ບໍ່ຕ້ອງເວົ້າ ພຽງແຕ່ຢາກຈະສ້າງແຕ່ຄຸນງາມຄວາມດີ ເພາະວ່າທີ່ຜ່ານມານີ້ປະໝາດ ມີຄວາມປະໝາດ ປະໝາດໝາຍຄວາມວ່າແນວໃດ? ໝາຍຄວາມວ່າຕັ້ງແຕ່ເກີດມາ ຊ່ວງອາຍຸໄວໜຸ່ມໄວກາງຄົນນະ ບໍ່ເຄີຍສ້າງແຕ່ຄຸນງາມຄວາມດີ ບໍ່ເຮັດບຸນ ຜູ້ໃດເຮັດບຸນກໍບໍ່ສົນ ໄປທຳແຕ່ອະກຸສົນ ທຳແຕ່ບາບນະ. ບາດນີ້ສຳນຶກໄດ້ຕອນທີ່ອາຍຸຫຼາຍແລ້ວ ຕອນອາຍຸ 120 ປີ ໃກ້ທີ່ຈະຕາຍແລ້ວ ຈຶ່ງໄປຫາພະພຸດທະເຈົ້າ. ພຸດທະເຈົ້າບອກແບບໃດ? ກໍຄື ໜຶ່ງ ໃຫ້ຮັກສາກາຍ ຮັກສາວາຈາໃຈ ບໍ່ຕ້ອງໄປບຽດບຽນຄົນອື່ນນະ. ແມ່ຕູ້ຮັກສາໄດ້ບໍ່? ຮັກສາກາຍ ຢ່າໄປຂ້າສັດຕັດຊີວິດໃນວາລະນີ້ໄດ້ບໍ່? ໄດ້ເນາະ. ສາທຸ. ຍຸງກັດກໍບໍ່ໃຫ້ຕົກ ເດີ. ຮັກສາວາຈາໄດ້ບໍ່? ບໍ່ເວົ້າໃນສິ່ງບໍ່ດີ ບໍ່ຄິດ ບໍ່ເວົ້າໄປ ເຂົາເອີ້ນວ່າໃດ? ບໍ່ເວົ້າພື້ນຂອງຄົນອື່ນໄດ້ບໍ່? ໄດ້ຢູ່ບໍ່? ບໍ່ເວົ້າພື້ນຄົນອື່ນ ແລ້ວກໍບໍ່ປ່ອຍຕົວເອງ. ເວົ້າໄດ້ເນາະ. ໄດ້. ໂອ້ ສາທຸ. ໂອ້ຍ ສາທຸ. ແລະກະໃຈເຮົານີ້ ຢ່າໄປຄິດໃນສິ່ງທີ່ບໍ່ດີ ຢ່າໄປຄິດໃສ່ຮ້າຍປ້າຍສີຄົນອື່ນ. ເຮົາຢູ່ໃນວາລະຊີວິດຂອງເຮົານີ້ສຳຄັນນະ ກໍຄືຢ່າໄປສົນໃຈເລື່ອງຄົນອື່ນນະ ຢ່າໄປຮູ້ເລື່ອງພາຍນອກຫຼາຍ. ອັນນີ້ແມ່ຕູ້ນີ້ເຮັດໄດ້ແນ່ນອນເລື່ອງໃຈ. ບໍ່ຕ້ອງຄິດວ່າ ໂອ້ ຢາກຈະເຮັດ ຍັງຈະຄິດຮອດລູກ ຢາກຈະເຮັດໂນ່ນເຮັດນີ້ນະ. ແມ່ຕູ້ຍັງມີສິ່ງທີ່ຢາກຈະເຮັດບໍ່ນີ້ ອາດຕະມາຖາມ. ຍັງມີຫຍັງຊິເຮັດບໍ່? ພະອາຈານຖາມຫັ້ນ. ມີ. ມີ. ເຮັດຫຍັງ? ຢາກເຮັດຫຍັງ? ໂອ້ ບຸນອັນນີ້ກໍໄດ້ເຮັດຢູ່ແລ້ວ ແຕ່ວ່າແບບເລື່ອງທາງນອກ ແບບເລື່ອງລູກຫຼານທາງບ້ານນີ້ ຍັງຄິດຮອດ ຢາກຈະໃຫ້ເຂົາເຮັດແບບນັ້ນແບບນີ້ບໍ່? ຍັງມີຢູ່ບໍ່? ຢາກໃຫ້ລູກເຕົ້າແມ່ແບບວ່າຫ່ວງລູກເຕົ້າ ຢາກໃຫ້ເຂົາເຮັດເປັນອັນນັ້ນອັນນີ້ ແມ່ກໍຢາກໃຫ້ເຂົາເຮັດແບບໃດ? ຫຼືວ່າບໍ່ຫ່ວງ ຫຼືວ່າເພິ່ນຫ່ວງລະ? ບໍ່ຫ່ວງເລີຍເນາະ. ດີແລ້ວ ສາທຸ ບໍ່ຕ້ອງໄປຫ່ວງແລ້ວ. ໃນວາລະສຸດທ້າຍຊີວິດຂອງເຮົານະ ແມ່ຕູ້ນີ້ທຳໃຈສະບາຍໆເລີຍ ບໍ່ຕ້ອງໄປສົນໃຈຜູ້ໃດແຫຼະ ເພາະວ່າເຮົາບໍ່ຮູ້ເລີຍວ່າເຮົາຊິໄປມື້ໃດນະ. ແຕ່ວ່າທີ່ສຳຄັນຄືເຮົາຢູ່ກັບບຸນກຸສົນນີ້ ກັບຄຸນງາມຄວາມດີ ຢູ່ກັບອັນນີ້ແຫຼະ ຢູ່ກັບລົມເຮົານີ້ ດູແຕ່ລົມເຮົານະ ແມ່ຕູ້. ເລື່ອງວ່າຮ່າງກາຍເຮົານີ້ ໂອ້ ບໍ່ ວ່າເຮົາຄິດວ່າຈະໃຫ້ມັນດີເໝືອນເດີມ ອັນນີ້ບໍ່ມີທາງເລີຍ ເພາະວ່າໂລກນີ້ ໜຶ່ງ ຄວາມແກ່ ຄວາມຊະລາມັນເຂົ້າມາແລ້ວ ແລ້ວກໍຄືຄວາມຕາຍເຂົ້າມາແລ້ວໃນຊີວິດເຮົາ ບໍ່ມີໃຜທີ່ຈະຫຼີກລ່ຽງສິ່ງເຫຼົ່ານີ້ໄດ້ ແມ່ຕູ້ເລີຍ. ແມ້ກະທັ່ງອາດຕະມາພາບນີ້ ພວກແມ່ຊີ ພວກຄູບາອາຈານທີ່ມານັ່ງ ກໍບໍ່ມີໃຜຫຼີກລ່ຽງໄດ້ ກໍລ້ວນໄດ້ຕ້ອງໄດ້ພົບ ຕ້ອງໄດ້ເຈີ. ພຽງແຕ່ຕອນທີ່ເຮົາມີຊີວິດນີ້ ສ້າງຄຸນງາມຄວາມດີດ້ວຍການຮັກສາກາຍ ຮັກສາວາຈາຂອງເຮົາໃຫ້ສະຫງົບ. ຢ່າງເຊັ່ນໃນພະໄຕປິດົກເຫຼັ້ມທີ 20 ຄືກັນນີ້ ນາຍ ແມ່ຕູ້ເຄີຍໄດ້ຍິນບໍ່? ຄູບາອາຈານກ່າວວ່າເທວະທູດ ເທວະທູດສີ່. ເຄີຍໄດ້ຍິນຫຼືບໍ່ເລື່ອງເທວະທູດສີ່? ເທວະທູດສີ່ ໄດ້ຍິນຊະບໍ່? ບໍ່ຕິ. ເທວະທູດ ຟັງນີ້ ມື້ນີ້ອາຈານຊິໃຫ້ເວົ້າ. ເທວະທູດແປວ່າສື່ທີ່ຈະແຈ້ງຂ່າວ ປຽບສະເໝືອນ ເຂົາປຽບທຽບ ປຽບສະເໝືອນເທວະດາທີ່ຈະໄປບອກວ່າ ໂອ້ ມື້ອື່ນ ຫຼືວ່າວັນມື້ຮື ມື້ຕໍ່ໄປນີ້ ເຈົ້າຊິຕາຍມື້ນັ້ນມື້ນີ້ເດີ. ເທວະທູດຈະແຈ້ງວ່າເຈົ້າຊິຕາຍມື້ນັ້ນເດີ. ໜຶ່ງ ຄວາມແກ່, ສອງ ຄວາມເຈັບໄຂ້ໄດ້ປ່ວຍ, ສາມ ຄວາມຕາຍນະ. ສີ່ຢ່າງນີ້ບໍ່ມີໃຜທີ່ຈະຫຼີກລ່ຽງໄດ້. ຖ້າວ່າບຸກຄົນໃດຕອນທີ່ມີຊີວິດບໍ່ສ້າງແຕ່ຄຸນງາມຄວາມດີ ທຳແຕ່ອະກຸສົນ ນາຍນິກະຍະບານ ກໍຄືເປັນຜູ້ລົງໂທດສັດນະລົກ. ນາຍນິກະຍະບານ ເຈົ້າໜ້າທີ່ເປັນຜູ້ດູແລ ເປັນຜູ້ລົງໂທດ. ເມື່ອລົງໂທດແລ້ວ ຊັກຖາມວ່າ ເຈົ້າຕອນມີຊີວິດນີ້ເຄີຍດູແລພໍ່ ເຄີຍດູແລແມ່ບໍ່? ເຈົ້າເຄີຍສ້າງຄຸນງາມຄວາມດີ ເຄີຍໃຫ້ທານບໍ່? ເຄີຍຮັກສາສິນບໍ່? ເທວະທູດຈະຖາມ ນາຍນິກະຍະບານຖາມ ເຈົ້າໜ້າທີ່ຖາມ ເຈົ້າເຄີຍເຮັດອັນນີ້ບໍ່? ບຸກຄົນທີໜຶ່ງນີ້ບອກວ່າ ຂ້າພະເຈົ້າບໍ່ເຄີຍເຮັດເລີຍສິ່ງເຫຼົ່ານີ້. ຄຳວ່າການໃຫ້ທານຮັກສາສິນບໍ່ຮູ້ເລື່ອງ. ນາຍນິກະຍະບານພິຈາລະນາດູ ຫຼັງຈາກທີ່ຊັກຖາມແລ້ວ ໄປໃຫ້ພະຍາຍົມໃຫ້ຕັດສິນ. ພະຍາຍົມກໍຈະນິ່ງ, ຄຳວ່ານິ່ງນີ້ກໍຄືເຫັນດີເຫັນຊອບເນາະ. ເຈົ້າໜ້າທີ່ນີ້ກໍເລີຍໃຫ້ນາຍນິກະຍະບານໄປທໍລະມານ, ມີການແທງ, ມີການມັດ, ມີເອົານ້ຳຮ້ອນໄປລວກໃສ່ປາກ ເປັນຕົ້ນ. ສອງ ຄວາມເຈັບໄຂ້ໄດ້ປ່ວຍ ເຄີຍເຫັນຢູ່ບໍ່? ນາຍນິກະຍະບານຈະຖາມຄົນເຫຼົ່ານັ້ນ ເຈົ້າເຄີຍເຫັນຢູ່ບໍ່ໃນຕອນມີຊີວິດນີ້? ຄວາມແກ່ ຄວາມຕາຍ ສີ່ຢ່າງ ເຄີຍເຫັນຢູ່ບໍ່? ຖ້ານາຍນິກະຍະບານຖາມວ່າ ເຄີຍເຫັນຫຼືບໍ່ເຄີຍ? ຖ້າຕອບວ່າບໍ່ເຄີຍເຫັນ ນາຍນິກະຍະບານກໍຈະອະທິບາຍວ່າ ຄວາມເຈັບໄຂ້ໄດ້ປ່ວຍ ຄວາມຕາຍເປັນແບບໃດ ແບບນີ້ ແບບໂນ້ນ. ຖ້າຕອບວ່າບໍ່ເຄີຍ ກໍຈະເອົາໄປທໍລະມານ ສະແດງວ່າມີຄວາມປະໝາດໃນການດຳເນີນຊີວິດນີ້. ໜຶ່ງ ບໍ່ດູແລພໍ່, ສອງ ບໍ່ອຸປະຖຳຄ້ຳຊູຄູບາອາຈານ, ສາມ ບໍ່ສ້າງຄຸນງາມຄວາມດີ. ນີ້ມີຄວາມປະໝາດ ຄິດວ່າ ໂອ້ ເຮົາບໍ່ແກ່ ບໍ່ເຈັບ ບໍ່ປ່ວຍ ຍັງໜຸ່ມຕະຫຼອດໄປ ບໍ່ມີທາງ. ກໍຈະທໍລະມານແບບນີ້ນະ ແມ່ຕູ້ເລີຍ. ແຕ່ວ່າອາດຕະມາພາບເຊື່ອວ່າແມ່ຕູ້ເລີຍບໍ່ເຄີຍປະໝາດ ສ້າງເຮັດບຸນແຕ່ທຸກວັນເນາະ. ບໍ່ຕ້ອງຫ່ວງເລີຍວ່າແມ່ຕູ້ເລີຍຈະໄປໃສ ເພາະວ່າສະພານບຸນເຮົາສ້າງທຸກວັນ ສິ່ງເຫຼົ່ານີ້ສຳຄັນນະ ແມ່ຕູ້ເລີຍ. ບໍ່ຕ້ອງໄປຫ່ວງລູກຫຼານເດີ ໃຫ້ສ້າງຄຸນງາມຄວາມດີຢູ່ໃນວັດນີ້. ບໍ່ຕ້ອງຫ່ວງວ່າ ໂອ້ ຢາກຈະໄປເກີດນາງຟ້າ ຢ້ານຈະບໍ່ໄດ້ໄປ. ບໍ່ຕ້ອງຫ່ວງ ມັນໄປ ບຸນເປັນພາໄປ ຫຼືວ່າກຳເປັນຈາກການຈຳແນກສັດ ປະສັດທັງຫຼາຍ. ເຖິງວ່າແມ່ຕູ້ແລສ້າງຄຸນງາມຄວາມດີບໍ່ໄປສະຫວັນ ແຕ່ຈະໄປອີກທາງໜຶ່ງ ເຮົາບໍ່ຮູ້ວ່າທາງໃດທາງໜຶ່ງ ແຕ່ວ່າມັນຕ້ອງໄດ້ໄປໃນທາງທີ່ດີແນ່ນອນ ໄປທາງໃນສຸຄ ຄະຕິນະ ເຮົາສ້າງແຕ່ຄຸນງາມຄວາມດີນະ ບໍ່ຕ້ອງຫ່ວງເດີ. ອາດຕະມາພາບກໍຂໍອະນຸໂມທະນາກັບແມ່ຕູ້ແລເດີ ທີ່ສ້າງຄຸນງາມຄວາມດີ ແລະກໍຍົມດາວພິກຸນທີ່ໄດ້ນິມົນຄູບາອາຈານມາສາທະຍາຍມົນ ແລະອາດຕະມາພາບກໍຂໍຂອບລາແມ່ຕູ້ແລ ຍົມດາວ ຍົມພິກຸນນະ. ອາດຕະມາກໍໄດ້ແຊັດບອກແລ້ວຍົມພິກຸນວ່າຊິເມືອລາວເລີຍ ເມືອສະຫວັນນະເຂດ ທີແລກວ່າຊິເມືອວັນທີ 26 ແຕ່ວ່າຄູບາອາຈານບໍ່ຢູ່ໃນວັດ ວັນທີ 25 ເຂົາເຈົ້າໄປ ໄປ ກິດນິມົນທີ່ໄຮ່ຝັ່ງຝັນ ເລີຍວ່າຈະກັບວັນທີ 25 ຕອນເຊົ້າ. ອໍ ກັບຕອນເຊົ້າໄປຊ່ວງທີ່ຄູບາອາຈານໄປບິນທະບາດ. ໂດຍ ແລ້ວຊິກັບມາອີກມື້ໃດคะນະ? ກໍເປີດເທີມແມ່ນບໍ່? ໂອ້ ເປີດເທີມແມ່ນບໍ່? ເດືອນ 4 ເດືອນ 4 ແມ່ນບໍ່? ເດືອນ 4. ອໍ ໂດຍ ການກັບຄັ້ງນີ້ຄືຈະໄປອະນຸເຄາະໂຍມພໍ່ໂຍມແມ່ທາງບ້ານ ແລະກະຍາດພີ່ນ້ອງໄປສະແດງທຳໃຫ້ເຂົາຟັງ. ໂອ້ ໂດຍ ເພາະວ່າດົນແລ້ວບໍ່ໄດ້ກັບບ້ານ 3 ປີ. ໂອ້ ກັບບ້ານ 3 ປີ. ຖ້າຈະໄປວັດໃດຄະນະ? ຮະ? ໄປວັດໃດ? ອໍ ທີ່ສະຫວັນນະເຂດກໍວັດໂນນຫີນແຮ່ ບ້ານສະພານເໜືອ. ອໍ ໂດຍ ແຕ່ວ່າບ້ານເກີດຂອງອາດຕະມານີ້ກໍຄືຢູ່ທີ່ເມືອງນອງ. ອໍ ເມືອງນອງ ໄກຈາກສະຫວັນນະເຂດກໍຫຼາຍກິໂລ. ໂດຍ ໄປວັນທີ 25 ເນາະ. 25 ວັນທີ 25 ຕອນເຊົ້າ. ແລ້ວພາສະກາຍເດ ຊິໄປຄືກັນບໍ່ຄະນະ? ອັນນີ້ຍັງຢູ່ ຍັງຢູ່ ແລ້ວກໍຍັງຊິຖ້າໄປ ຫຼັງຈາກງານ ໄປທີ່ໄຮ່ພັນຝັນມາ ແລ້ວກໍຈະໄປທີ່ວັດຂອງຫຼວງຕານັນສອງສາມມື້ ແລ້ວກໍຄ່ອຍໄປ ລົງໄປກັບເຄື່ອງບິນ. ອໍ ໄປລາວຄືກັນບໍ່? ແມ່ນ ໄປລາວ ແລ້ວກໍກັບມາໃໝ່ຕອນເປີດເທີມອີກ. ກັບມາໃໝ່ຕອນໄປອົບຮົມພະໄຕປິດົກເດືອນ ອໍ ກຸມພາ. ອໍ ໂດຍ ໄປອົບຮົມແລ້ວກັບມານີ້ເລີຍ. ແມ່ນ. ອໍ ໂດຍ ແລ້ວ ລືມຊື່ແລ້ວຕອນນີ້. ປ້າກົງ ກົງ ປ້າກົງເດຄະນະ? ໄປກັນ ກົງຫຍັງ? ກົງ ໄປວັນທີ ຍັງຄາດຄະເນຢູ່ ບາງເທື່ອຖາມຢູ່ວ່າຊິເຂົ້າອຸດອນມື້ອື່ນບໍ່ ບາງເທື່ອຊິຕິດຕາມນຳໄປ ເພາະວ່າບັດສະປອດໝົດອາຍຸວັນທີ 28 ເດືອນນີ້. ອໍ ກໍຄາດວ່າຊິໄປຕໍ່ບັດກ່ອນແລງໆ ໃນໃຈກໍຍັງຄິດຊິໄປກັບບ້ານເກີດທີ່ວັງວຽງ ແຕ່ຢູ່ໄມ່ນານ. ເປັນວີຊາຫວາ ຫຼືວ່າອີ່ຫຍັງຄະ? ເປັນພາສປອດທົ່ວໄປ. ອໍ ພາສປອດ ດຽວນີ້ກໍໃຫ້ຮອດ 2 ເດືອນແມ່ນບໍ່ຄຸນ? ແມ່ນ. ໄດ້ 2 ເດືອນ. 2 ເດືອນ ຄົບກຳນົດແລ້ວ ເພາະວ່າກ່ອນໜ້ານັ້ນໄປທີ່ເປັນນະຄອນຫຼວງວຽງຈັນ ໃນເຂດ. ໄປຕໍ່ແຕ່ລະຄັ້ງໄດ້ເສຍເງິນເທົ່າໃດກັນນະ? ໄດ້ເສຍເງິນໃຫ້ເຂົາເຈົ້າເທົ່າໃດ? ບໍ່ໄດ້ເສຍ ກໍແຄ່ຄ່າເດີນທາງເນາະ ຈ້ຳອອກຈ້ຳເຂົ້າຊື່ໆ ໄປກັບມາກໍລາວໆ